ເງິນສ້າງບ້ານນ້ອງພິນເນາະ ຄ່າສ້າງແມ່ນຄົບແລ້ວເນາະ. ເອົາໄປບັດຊະ ຊື້ມາຈັກສອງຜືນນີ້ ມື້ອື່ນພຸ້ນແຫຼະ ຍິນບໍ່? ແຕ່ບອກເວລາຝົນຕົກແຮງນີ້ ນີ້ ຊິນອນນີ້ ໃຜຊິນອນ? ຫຶ? ກໍແບ່ງ ນ້ອງພິນ ແມ່ນອນຢູ່ໃສ? ຢູ່ພຸ້ນ ສອງສາມຄົນ ສອງສາມຄົນ. ໂດຍ. ຕອນຈັກໂມງໝາກ? ໝາກແຕ່ປະມານ 7 ໂມງ. ມາແຈ້ງຂ່າວດີ ຍິນບໍ່? ໂດຍ. ຂ່າວດີ ເງິນທາງຜູ້ໃຫຍ່ພີ້ເນາະ ທາງພໍ່ແບະແມ່ທວນເດີ. ໂດຍ. ຢູ່ USA ພຸ້ນແຫຼະ ເພິ່ນຝາກເງິນມາ 6 ລ້ານ. ໂດຍ. ຊິໃຫ້ມັນແລ້ວບາດດຽວກໍຍາກ ຄືນ້ອງຈັນທະນານີ້ມັນ ກໍພະອາຈານເພິ່ນເດ້ ແຕ່ເພິ່ນຊິຮັບໝົດຫັ້ນນະ ຖ້າບໍ່ມີຜູ້ຊ່ອຍເພິ່ນກໍຊິຮັບໝົດເລີຍ ເຈົ້າບໍ່? ກໍງ່າຍແດ່ ຄືວ່າມີຜູ້ໃຫຍ່ຜູ້ດຽວນະ. ນີ້ນ້ອງພິນນີ້ມີພໍ່ບຸນທົງຕອນນີ້ຊ່ອຍ ແລ້ວກະເອື້ອຍທິບ ແລ້ວກະແມ່ທວນ ພໍ່ແບະເດີ. ປາໂທ້ ເປັນຫຍັງເອີຍ ອ້າວ ຫາຍແວັບ ເປັນຫຍັງເອີຍເນາະ ບ້ານນ້ອງພິນ ແວັບບາດດຽວເລີຍບາດນີ້ ຊິໄປນອນໃສບາດນີ້? ມາປັບເປີດແຈ້ງຈ່າງປ່າງບາດນີ້ເນາະ ເພິ່ນມ້າງຮຽບຮ້ອຍແລ້ວ. ບ່າວນົງມາກໍໄດ້ ປາໂທ້ ເປັນຫຍັງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ວານນີ້ບໍ່ໄດ້ມາພີ່ເນາະ ກໍເລີຍບໍ່ໄດ້ລົງຄລິບ FC ເພິ່ນກໍລໍຖ້າລໍເບິ່ງເນາະ. ຕ້ອງຂໍໂທດຂໍອະໄພນຳພໍ່ໆແມ່ FC ທຸກທ່ານເດີເນາະ. ບ່າວນົງບໍ່ໄດ້ລົງຄລິບວານນີ້ ບໍ່ສະບາຍພີ່ເນາະ ເມື່ອຍແຮງ ເພາະວ່າເປັນໂລກຕັບ ເອີ້ນວ່າຕັບອ່ອນເພຍນີ້ເມື່ອຍເນາະ. ບ່າວນົງນອນໝົດມື້ວານນີ້ ກໍເລີຍບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ເຂົ້າມາ. ມື້ນີ້ກໍເລີຍວ່າສູ້ໄປເນາະ ກິນບຳລຸງ ກິນຢາ ຄືມັນແຄ່ແນ່ໜຶ່ງເນາະ. ກໍເລີຍເດີນທາງມາເນາະ ມື້ນີ້ມາຄົນດຽວ. ມາແຕ່ບ້ານເພິ່ນໄດ໋ພີ່ເນາະ ແຕ່ວ່າມາຮອດພີ້ ກະທັງບ່າວຊາຍ ນ້ອງບຸດສະບາ ແລ້ວກະທັງບ່າວມິກ ສາວໜູນາເນາະ ມາກ່ອນ ເພາະວ່ານ້ອງເພິ່ນ ນ້ອງພິນກະໂທມາເນາະ ໂທຫາຕອນເຊົ້າແລ້ວ ເພິ່ນວ່າ ອ້າຍເອີຍ ເພິ່ນມ້າງເລີຍເດີ ເພິ່ນວ່າ ຕາມສະບາຍເນາະ. ບ່າວນົງກໍໄດ້ ມີແຕ່ໃຫ້ແດງເພິ່ນ ອັນນັ້ນເນາະ ໃຫ້ແດງເພິ່ນແລ້ວເຮືອນນ້ອງນ້ຳຝົນພຸ້ນແຫຼະ ຈຶ່ງມາເຮັດ ໃຫ້ເພິ່ນມາກົບມາຫຍັງເນາະ. ກໍເລີຍແຈ້ງຂ່າວດີເລີຍ ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ເງິນສ້າງບ້ານນ້ອງພິນເນາະ ຄ່າສ້າງແມ່ນຄົບແລ້ວເນາະ 16 ລ້ານ ພໍມີທັງພໍ່ແບະເນາະ ແມ່ທວນຢູ່ຕ່າງປະເທດເນາະ ເພິ່ນກໍຝາກເງິນມາໃຫ້ທາງບ່າວນົງເນາະ ເປັນສະພານບຸນໃຫ້ເພິ່ນ ເພິ່ນອີ່ຕົນ ເພິ່ນນັບຖືນ້ອງພິນເປັນຫຼານພິນເນາະ ເພິ່ນອີ່ຕົນກໍເລີຍວ່າເພິ່ນຊ່ອຍຄ່າສ້າງເນາະ ຖືວ່າຍົກໄດ້ແລ້ວບາດນີ້ ມີແຕ່ໃຫ້ອ້າຍແດງມາເຮັດເລີຍເນາະ. ເພາະບ້ານນ້ອງພິນພໍມີງົບຄ່າສ້າງແລ້ວ ແຕ່ວ່າບໍ່ທັນມີງົບສັງກະສີບາດນີ້ເນາະ. ຖ້າມີສັງກະສີນີ້ກໍໄດ້ມຸງເລີຍ ແລ້ວກໍງົບບານປະຕູປົງອຽບເນາະ ແລ້ວກໍໄມ້ເຊື້ອລາ ທາງນ້ອງພິນເພິ່ນບໍ່ທັນມີເນາະ ຕອນນີ້. ໄປເນາະ ເຂົ້າໄປຫານ້ອງເພິ່ນເລີຍ ໄປແຈ້ງຂ່າວດີໃຫ້ນ້ອງເພິ່ນ ເພາະນ້ອງເພິ່ນກໍຍັງບໍ່ທັນຮູ້ເດ້ ເພາະວ່າຄືມື້ນັ້ນແຫຼະກໍເຊົາໆເນາະ. ບ່າວນົງກັບບ່າວຕຽງມາກໍເຊົາແຫຼະ ບໍ່ເຊົາແນວໃດພີ່ນ້ອງ ເຫັນແລກໆ ບ່າວນົງມາກັບທີມງານມາກໍຄືເຮືອນນ້ອງພິນກ່ອນເດ້ພີ່ນ້ອງ ມາຫານ້ອງພິນ. ຖ້າບໍ່ມາຫານ້ອງພິນນີ້ ນ້ອງຈັນທະນານີ້ບໍ່ໄດ້ເດ້ເຮືອນພີ່ນ້ອງ. ບັດນີ້ນ້ອງພິນກໍຄິດນ້ອຍໃຈໜ້ອຍໜຶ່ງພີ່ນ້ອງ ເພາະວ່າເພິ່ນ ເອີ້ນວ່າບໍ່ໄດ້ຫັ້ນແຫຼະ ນ້ອຍໃຈໜ້ອຍໜຶ່ງພີ່ນ້ອງ. ເພິ່ນກະ ເຫັນເຊົາໆຫັ້ນນະ ບ່າວນົງເນາະ ເຫັນມື້ຂຶ້ນເຮືອນກະເຊົາ. ແມ່ນຢູ່ ເພິ່ນດີໃຈຕໍ່ນຳເອື້ອຍ ແຕ່ວ່າເພິ່ນກະເຊົາຫັ້ນແຫຼະ ເພາະວ່າເພິ່ນກະດີແຕ່ວ່າມີຢູ່ພີ່ນ້ອງ ມີຕີນເສົາ ມີໄມ້ຄາງ ໄມ້ຄື ແລະ ເສົາ ແລ້ວກະໄມ້ແປ້ນ ຄືນັ້ນ ແລ້ວກະໄມ້ສີ່ແປດຄົບຫັ້ນນະ. ຄັນບໍ່ນີ້ ໂອ້ ແຮງຊິເຊົາກວ່ານັ້ນ ເພິ່ນນີ້ເນາະ. ໄປ ເຂົ້າໄປຫານ້ອງເພິ່ນກ່ອນ. ບໍ່ໄດ້ຊື້ຫຍັງມາຝາກມື້ນີ້ ເພາະວ່າພ້າວແດ່ ບ່າວນົງມາກັບເອວາ ແລ້ວກະດວງຕາ ແລ້ວກະເມຍບ່າວນົງພີ້ເນາະ ມາຢາມປູ່ຢາມຍ່າຢູ່ເຮືອນພຸ້ນແຫຼະ ໃຫ້ເພິ່ນມາຢ້ຽມຢາມ ດົນບໍ່ໄດ້ມາຢາມ ກໍເລີຍບໍ່ໄດ້ຊື້ຫຍັງ ຊິຈອດກໍຍາກພີ້ເນາະ ສີ່ຄົນ. ໂອ້ຍ ລົດຈັກ. ສີ່ຄົນບໍ່ມື້ນີ້. ສະບາຍດີເດີ. ໂດຍ ສະບາຍດີ. ນ້ຳໜັກເກີນໄດ້ຢຽບໃໝ່. ໂດຍ ສະບາຍດີ. ໂດຍ ໂອ້ ແມ່ລົງມືເອງບໍ່ນີ້? ໃຫ້ເພິ່ນລົງມືເອງ. ໂອ້ ດີໃຈ. ນ້ຳໜັກຫຼາຍເດ້ ຢຽບໃໝ່ ເຈົ້າຈັ່ງ ມ້າງໄດ້ເຮັດຈັ່ງໃດບາດນີ້? ຊິນອນໃສ? ນອນເຮືອນຄົວ. ນອນເຮືອນຄົວ. ກັບເພື່ອນເກົ່ານ້ອງຈັນທະນາ. ແລ້ວບາດນີ້ ຊິປຽກຄືເກົ່າແລ້ວບາດນີ້ເນາະ. ຝົນຕົກຊິບໍ່ປຽກບໍ່ຕອນນັ້ນ? ບໍ່ເອົາຜ້າບັດບໍ່? ເອົາຜ້າບັດຊະ ຊື້ມາຈັກສອງຜືນນີ້ ມື້ອື່ນພຸ້ນແຫຼະ ຍິນບໍ່? ມື້ອື່ນເດີ ຢູ່ນີ້ເຂົາບໍ່ໃສ່ກໍໄດ້ ເຈົ້າມາເບິ່ງ ເບິ່ງ ເຈົ້າໃສ່ບໍ່ໄດ້ ມາເບິ່ງ ມັນຊິບໍ່ພະ ເຈົ້າບອກ ເວລາຝົນຕົກແຮງນີ້ ນີ້ ຊິນອນນີ້ ໃຜຊິນອນ? ຫື? ກໍແບ່ງ ນ້ອງພິນ ແມ່ນອນຢູ່ໃສ? ຢູ່ພຸ້ນ. ໂດຍ ເຮືອນຄົວ. ນ້ອງນອນນີ້ ນອນນີ້ແຫຼະ ນີ້ຄົນລະພາກ ຄົນລະພາກ. ໂດຍ ໝໍ້ນີ້ຊິບໍ່ປຽກ ໝໍ້ນີ້ ຄັນໝໍ້ນີ້ນີ້ຊິປຽກ ເຈົ້າບໍ່? ມັນພະເຂົາ ເຈົ້າບໍ່? ໃຫ້ນອນເລີຍ ເບິ່ງນີ້ເປັນຫຍັງ? ແຕ່ຄືເກົ່າເນາະ ນ້ອງຈັນທະນາກໍຊິເຮັດກິນຢູ່ນີ້ແມ່ນບໍ່? ໂດຍ. ຍາກອີ່ຫຼີ ພີ່ນ້ອງເນາະ. ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້ ໃຜໄປຫາ? ນ້ອງໄປຫາມື້ວານ. ໂອ້ ນີ້ ໄປຫາຢູ່ໃສ? ໄປຫາທາງນ້ຳຊີ. ອໍ ໜໍ່ໄມ້ໄລ່ບໍ່ ຫຼືໄມ້ໄຜ່? ບໍ່ແມ່ນນະ ໜໍ່ໄມ້ໄຜ່ ໜໍ່ໄມ້ໄລ່ຫັ້ນແຫຼະ. ໜໍ່ໄມ້ໄລ່. ໂດຍ ແນວນ້ອຍໆແມ່ນບໍ່? ໂດຍ. ໂອ້ ແກງແຊບເດ້ພີ່ເນາະ ບ່າວນົງມັກ ອັນວ່າໜໍ່ໄມ້ສົດໆ ໜໍ່ໄມ້ດອງ ບ່າວນົງມີແຕ່ຢູ່ໃນເມືອງ ໜໍ່ໄມ້ດອງກິນ ໂອ້ ແຮ່ງເປັນຕັບນີ້ ເອີ້ນວ່າຕັບອ່ອນເພຍ ແຮ່ງມາກິນອັນນີ້ແຮ່ງຄັກ ພີ່ນ້ອງເອີຍເນາະ ຊິແຮ່ງເຈັບຈັກບໍ່? ໂດຍ ຮູ້ບໍ່ວ່າລາວບ່າວເປັນ? ບໍ່. ຕັບອ່ອນເພຍຈັກບໍ່? ຈັກ. ໄປກວດມາ ແພດວ່າບ່າວນົງນີ້ຕັບອ່ອນເພຍ ຕັບຂຶ້ນ ຈັກບໍ່? ໂດຍ. ຖ້າບໍ່ຮັກສາ ຊິກາຍເປັນໂລກຕັບ. ໂດຍ. ໂລກຕັບແລ້ວກໍບໍ່ມີໃຜຢືນດອກ ຈັກບໍ່? ໂດຍ. ປົວຍາກເດ້ ກໍເລີຍວ່ານົງຕອນນີ້ຍັງກິນຢາກ່ອນໄປເນາະ. ບ່າວຕຽງເພິ່ນຊື້ມາຢາ ບໍ່ຄວາມຫຼາຍ ຢາບຳລຸງເພິ່ນຊື້ມາ ບຳລຸງຕັບ ສອງສາມອັນ ສາມຊະນິດພຸ້ນ ເພິ່ນໃຫ້ກິນ ບ່າວຕຽງຊື້ມາມື້ນັ້ນ ກິນໝົດໂຕນັ້ນກ່ອນ ຈັ່ງກິນໂຕນັ້ນອີກເນາະ ປ່ຽນໄປປ່ຽນມານັ້ນແຫຼະ ເປັນຕັບ ກໍເລີຍວ່າ ໃຜແດ່ມາຊ່ອຍ? ນ້າບ່າວແຫຼະ. ພີ່ນ້ອງບໍ່? ໂດຍ. ຈັກຄົນມາຊ່ອຍ? ສອງສາມຄົນ. ສອງສາມຄົນ. ໂດຍ. ຕອນຈັກໂມງໝາກ? ໝາກແຕ່ປະມານ 7 ໂມງ ແຕ່ຖ້າກິນເຂົ້າຕອນເຊົ້າເດ ກໍເລີຍພັກກິນເຂົ້າແລ້ວໝາກຕໍ່ອີກ. ຄິດວ່າເພິ່ນວ່າມາແຕ່ ເຂົາມາແຕ່ກຣີດຢາງວ່າ ມາກຣີດຢາງກໍ 10 ໂມງແຫຼະ. ພໍດີໝາກຮອດ 9 ໂມງ 9 ໂມງແລ້ວ. 9 ໂມງແລ້ວ. ໂດຍ. ບໍ່ຍາກດອກໝາກ ເຮັດມັນຍາກເນາະ. ໂດຍ. ໝາກຍາກຫຍັງ ມັນບໍ່ມີຫຍັງເດ້ ນີ້ ພາກະຕີຊື່ພຽງນີ້ເນາະ. ມັນກໍບໍ່ໄດ້ຍາກດອກ. ມາແລ້ວຊິເຮັດແນວໃດບາດນີ້ ບໍ່ມີເງິນຊິເຮັດ. ບໍ່ຮູ້. ແລ້ວວ່າຕົວະໃຫ້ໝາງແລ້ວບາດນີ້ ຍິນບໍ່? ຕົວະໝາງ ບໍ່ມີເງິນຊິເຮັດໄດ້ບາດນີ້. ບໍ່ຮ້າຍບ່າວບໍ່? ບໍ່. ເຮັດຈັ່ງໃດເນາະ ກໍຢອກນ້ອງເພິ່ນພຽງນີ້ເນາະ. ກໍເລີຍມາແຈ້ງເດີມື້ນີ້ເດີ. ໂດຍ. ໂອ້ຍ ໂອ້ຍ ອີຫຍັງ ມັນຊິເຂົ້າໃນບໍ່? ຮະ ເລກເພິ່ນໄດ໋. ມັນມີອັນນັ້ນບໍ່? ຮ້າງບໍ່? ບໍ່ຮູ້. ມາແຈ້ງຂ່າວດີ ໄດ້ຍິນບໍ່? ໂດຍ. ຂ່າວດີ ເງິນທາງຜູ້ໃຫຍ່ພີ້ເນາະ ທາງພໍ່ແບະແມ່ທວນເດີ. ໂດຍ. ຢູ່ USA ພຸ້ນແຫຼະ ເພິ່ນຝາກເງິນມາ 6 ລ້ານ. ໂດຍ. ພໍດີຄ່າສ້າງຈົບແລ້ວ 16 ລ້ານ. ໂດຍ. ດີໃຈບໍ່? ດີໃຈ. ມີແຕ່ຖ້າອ້າຍແດງມາບາດນີ້ເດີ. ໂດຍ. ໃຫ້ອ້າຍແດງມາເຮັດບາດນີ້ ແຕ່ວ່າຍັງບໍ່ທັນມີແຕ່ຄ່າ ເອີ້ນວ່າງົບສັງກະສີ ແລ້ວກະໄມ້ເຊື້ອລາ ແລ້ວກະບານພີ້ເນາະ ມີແຕ່ເທົ່ານັ້ນແຫຼະ. ເພາະເຮືອນນ້ອງພິນນີ້ຊິບໍ່ເປືອງປານໃດ ລູກຕິ່ງ ລູກຕິ່ງນີ້ປະມານສາມມັດກໍພໍແລ້ວ ລູກຕິ່ງສາມມັດຫຼືສອງມັດ ເພາະເຮືອນແອມເລີຍເດ້. ໂດຍ. ມີແຕ່ທາງໜ້າເຮັດເຮືອນນ້ອງຈັນທະນາແຫຼະພີ່ເນາະ ແຕ່ວ່າໂຕນີ້ມັນບໍ່ແມ່ນໂມເດີນ ຊິເປັນກຸບເລີຍ. ເຮືອນນ້ອງພິນເປັນກຸບ ແຕ່ວ່າອອກທາງໜ້າມັນຈະງາມເນາະ. ໂດຍ. ທາງຂ້າງບໍ່ງາມ ຄືວ່າຄັນໄດຂຶ້ນທາງຂ້າງບໍ່ງາມເນາະ. ເພາະມັນບໍ່ງາມ ເຖິງມັນຍາກອີກ ມັນເປືອງເດ້ ເປືອງບ່ອນນອນ ເລີຍເອົາຂຶ້ນທາງນັ້ນເລີຍ ນອນສະບາຍນີ້ ສ່ຳຊິນອນແມ່ນບໍ່? ໂດຍ. ໜຶ່ງ ສອງ ສາມ ສາມບ່ອນນອນໂລດ ລຽນກັນເລີຍ. ຄັນວ່າເຮັດເຮືອນນ້ອງຈັນທະນານີ້ໄດ້ແຕ່ສອງບ່ອນນອນໄປເນາະ ບໍ່ໄດ້ສາມເນາະ. ໂດຍ. ຄັນເຮັດຄືແນວນັ້ນຫັ້ນ ຄືນ້ອງພິນເວົ້າຫັ້ນ ໄດ້ສາມບ່ອນນອນ ສ່ຳຊິນອນບາດ. ແຕ່ວ່າກໍເກັບມ້ຽນດີໆແຫຼະເຄື່ອງ ຄັນບໍ່ນີ້ ສຳມະປິເດ້ພີ່ນ້ອງເນາະ. ກໍບໍ່ເປັນຫຍັງດອກ ຄັນມີນັ້ນ ຄັນມີເງິນຊື້ຕູ້ເນາະ. ໂດຍ. ຊື້ຕູ້ຊື້ຫຍັງກໍສະບາຍ ຊື້ຕູ້ໃສ່ເຄື່ອງໃສ່ຫຍັງກໍກັ້ນແມ່ນບໍ່? ແມ່ນ. ແລ້ວກໍແພກາງມາໃສ່ ກໍມີແຕ່ຜູ້ໃຫຍ່ເພິ່ນຜູ້ໜຶ່ງພີ້ເນາະ ແມ່ກັບພໍ່ແຫຼະ ເພິ່ນກໍເຄີຍຊ່ອຍບ່າວນົງຕອນນັ້ນ ຊ່ອຍເຮືອນນ້ອງກະເດີຍ ເພິ່ນກໍ ເຮືອນນ້ອງກະເດີຍເພິ່ນກໍຊ່ອຍ ແຕ່ດົນໄດ໋ພີ່ນ້ອງເນາະ ຈົນຊິເປັນປີ ຈົນປີໜຶ່ງຫັ້ນແຫຼະ ເຮືອນນ້ອງກະເດີຍກໍມັນມາຊ່ອຍ. ຈັ່ງໃດຜູ້ສາວ ເປັນຈັ່ງໃດນອນເຮືອນໃໝ່ເວີຍ ມ່ວນຢູ່ບໍ່? ຝັນດີບໍ່? ຝັນເຫັນເລກບໍ່? ເອົາຢູ່ ດຸອີ່ຫຼີໄດ໋ເນາະແມ່ນີ້ ເຮັດອີ່ຫຼີລໍ ດີໃຈເລີຍ ດີໃຈຊິໄດ້ເຮືອນໃໝ່ບໍ່? ເຮັດແທ້ເຮັດວ່າຢູ່ນີ້ ງັດແທ້ງັດວ່າຢູ່ ຢ້ານພວກເດັກນ້ອຍຢຽບຕິດຕະປູຫັ້ນ. ລະວັງເດ້ ຫົວສ່ວນເດ້ ແຮງບໍ່ເຖິງນັ້ນ ຈັກໜ້ອຍໃຫ້ບ່າວມິກເພິ່ນ ໃຫ້ບ່າວມິກເພິ່ນງັດຈັກໜ້ອຍ. ເນາະ ມາ ໄປ ພຸ້ນແຫຼະ ໄປງັດຊ່ອຍລາວ ຕົ້ນລາວ. ໂດຍ ສະບາຍດີບ່າວມິກ ເປັນຍັງໄງເນາະ? ເອົາ ໃຫ້ບ່າວມິກງັດຫັ້ນ ຈັກໜ້ອຍເຈົ້າຫົວສ່ວນ. ໂອ້ ລາວຢາກເຮັດເອງແລ້ວນະເນາະ ລາວບໍ່ນັ້ນນະ ລາວແບບດີໃຈ ຢາກໄດ້ເຮືອນເນາະ. ນອນນີ້ນ້ອງຊາຍເນາະ ແລ້ວກະເຈົ້ານອນຢູ່ເຮືອນຄົວ. ດີແລ້ວເວີຍ. ໂດຍ ປຽກ ມາມ້ຽນເຄື່ອງມີແຕ່ຢູ່ນີ້. ບັດນ້ຳນີ້ ຫ້ອງນ້ຳນີ້ໃສ່ຢູ່ນີ້ເຈົ້າ. ໂດຍ. ໂອ້ຍເນາະ ບອກໃຫ້ຂຸດບ່ອນຫັ້ນ ຊິໄຫຼຢູ່ບໍ່ໄປພຸ້ນ? ມັນບໍ່ຢາກໄຫຼ ເຫັນບໍ່? ນ້ຳມັນຂຸດລົງຫັ້ນ ຊິອັ່ງຢູ່ແຄ່ນີ້. ເອົາ ງັດໂລດ. ໄມ້ເຮືອນເກົ່ານີ້ກໍເຮັດໄດ້ຢູ່ ເຮືອນຄົວ ໂຕມັນໃນໜຶ່ງ ມັນໂດກເນາະ. ມັນໂດກ ມັນນີ້ໝົດແລ້ວນະ. ຫົດຢູ່ບໍ່ຜັກນີ້ ຟິນ? ບໍ່ມີເວລາແຫຼະ. ບໍ່ມີເວລາ. ໂດຍ ມີວຽກແຕ່ເຊົ້າກໍບໍ່ມີເວລາຫົດແຫຼະຕອນເຊົ້ານີ້. ຊິບໍ່ຕາຍໝົດບໍ່? ແມ່ນ. ແຕ່ຝົນຄ່ອຍ ຫາກຝົນອັນນີ້ຢາກອັນຕະລາຍເດ້ ຜັກຢາກເປື່ອຍໂລດເດ້. ຝົນໜ້ອຍດຽວເນາະ. ນັ້ນນະ. ໜ້າຫົວ ມັນດົກ ໄມ້ມັນດົກໝົດເລີຍ. ໂອ້ ຖ້າໄມ້ຍັງດີຫັ້ນ ສ່ຳຊິງັດເລີຍ. ປັບ ປັບເລີຍ. ໂອ້ ຕົວນີ້ກໍເສົາຕິ ເສົາໃຜອັນນີ້? ເສົາເກົ່າບໍ່? ເສົາເກົ່າ ເສົາ ຕົວນີ້ງາມກວ່າເດ້ນີ້. ເອົາຕົວນີ້ໜຶ່ງນີ້ ເສົາ ຕົວໃດບໍ່ງາມປະ. ຕົວມັນບໍ່ງາມ ຕົວມັນ ງາມ. ເຮົາບໍ່ຮູ້ຕິວ່າມີເສົາ ມີເສົາໜຶ່ງບໍ່? ໂດຍ. ໂອ້ຍ ງາມເດ້ໄມ້ຕົວນີ້ ທົນເດ້ ໄມ້ແຂງ ຄວາມທົນ ໄມ້ແກ່ນດີເນາະ. ໂດຍ. ແຕ່ວ່າໄກ່ດິນ ຈັກແມັດ? 4 ແມັດໄດ້ຢູ່ 4 ແມັດ 5 4 ແມັດ 5 ບໍ່? ດີຢູ່ ບໍ່ກໍ 4 ແມັດກວ່ານີ້. ເພາະວ່າຊິເຮັດເຮືອນດວດແດ່. ສະບາຍດີເດີ. ໂດຍ ສະບາຍດີ. ໂທ້ ສະບາຍດີ. ໂອ້ຍ ຊິລະລາຍໄຂມັນ. ແມ່ນຫຍັງ? ຮະ? ເປັນສັງ? ຢ່າຫຼິ້ນຢູ່ຫັ້ນເດີ. ລະວັງໄດ໋ ຢ່າໄປຫຼິ້ນໄດ໋. ອອກເດີ ແຕ່ຫັ້ນເດີ. ແມ່ນຫຍັງ? ແຮງຕະປູຫຼາຍໄດ໋ຫັ້ນເດ້. ໂອ້ ຕ້ອງເອົາແຮງຂຶ້ນບັກນີ້. ຕອກແມ່ຕົວນະ. ຈັບ ຈັບ ຈັບດີໆເດີ. ຫັກ ຫັກມ່ວນຜູ້ນັ້ນແນ່ເວີຍ. ຄັນຫັກນີ້ມ່ວນມອບຊິກົບນັ້ນແຫຼະ. ກົບບາດໝົດຫັ້ນແຫຼະ. ແຮງເອື້ອຍສູ້ແຮງ ເອົາມິກບໍ່ໄດ້ດອກ. ໂອ້ ສອງດອກນີ້ຫັກຢູ່ນະ. ອ່ະ ຕອກຊາວນູນະ. ຕອກໃສ່ອ້າຍ. ພໍດີເຫຼືອເນາະ ເນາະ ຊາຍກັບແຮ່ນີ້. ເດ້ ປູນເດ້. ປູນ ສອບປາຍ ສອບປາຍ. ໂອ້ ເຫັນບໍ່ ເບິ່ງເດີ ລືມໄອ້ແດງ. ພໍດີແລ້ວມາເຮັດເຮືອນຂອງພິນນີ້ເນາະ. ໂດຍ. ໃຫ້ລາວມາສາບນີ້ ລືມສາບພີ່ນ້ອງເອີຍ ໄອ້ແດງລືມສາບ. ບໍ່ໄດ້ໂບກຊ້ຳໄປຫາ. ບໍ່ໄດ້ໂບກນີ້. ພໍດີແລ້ວເພິ່ນມາເຮືອນນ້ອງພິນນີ້ຕ້ອງໂບກໃຫ້ເດ້ ບໍ່ໄດ້ໂບກເດ້. ລືມເບິ່ງ ໄປເບິ່ງຢູ່ ແຕ່ເພິ່ນລືມເບິ່ງ ແຕ່ໃຊ້ໂບກ ບັດເພິ່ນມາໃຫ້ໂບກຄາວດຽວດອກ. ເພິ່ນບອກປູນຍັງເຫຼືອນີ້ ບໍ່ແລ້ວເວີຍ ເຈົ້າກໍບໍ່ບອກອ້າຍ ອ້າຍກໍບໍ່ໄດ້ມາເມື່ອຄືນ ແນວບໍ່ເຫັນໃຜເນາະ ບ່າວນົງມາຄ່ຳເດ້. ມັນບໍ່ໄດ້ຄືນັ້ນເດ້ ບ່າວຕຽງມານີ້ ບ່າວນົງຊິໄປນຳເລີຍເດ້ຕະຫຼອດ ແຕ່ວ່າໄປນຳເພິ່ນບັດນີ້ ເຫັນບໍ່ ອ້າຍກໍຊິບໍ່ໄດ້ເຂົ້າມາ ບາງທີມື້ນີ້ບໍ່ໄດ້ເຂົ້າ ມື້ອື່ນເຂົ້າແນວນັ້ນນະ ກໍເລີຍບໍ່ທັນແຫຼະ ໄອ້ແດງເຮັດ. ຄັນຄືອ້າຍບໍ່ໄດ້ໄປນຳເພິ່ນນີ້ ອ້າຍກໍຊິໄປຄົນດຽວນີ້ ຊິເຫັນຄູ່ມື້ ສັງເກດຄູ່ມື້ເຫັນໝົດເນາະ. ຄືນີ້ເຫັນຫ້ອງນ້ຳ ຫ້ອງນ້ຳສະບາຍ ແລ້ວໝົດ ເຮົາຮູ້ໝົດເດ້ ມາຄູ່ມື້ຄູ່ມື້ ຕົວໃດມັນບໍ່ຖືກກໍບອກເຂົາ. ຄືຕອນນັ້ນແຫຼະ ແຕ່ກີ້ປິ່ນຫົວຂຶ້ນ ວ່ານ້ອງກໍບອກປິ່ນຫົວລົງເລີຍ ບໍ່ຖືກ. ເຮົາມາທັນເດ້ຕອນນັ້ນ ນີ້ແກ້ໄຂໄດ້ແມ່ນບໍ່ ຊ່າງເພິ່ນນີ້ ນີ້ກໍບໍ່ເປັນ ເພິ່ນກໍບໍ່ທັນໜີດອກ ເພາະເພິ່ນຊິມາເຮັດເຮືອນນ້ອງພິນນີ້ເດ້ ເຮົາຊິບອກເພິ່ນ. ຮະ ຍັງບໍ່ທັນຮູ້ ເພາະວ່າຍັງເຮັດເຮືອນນ້ອງນ້ຳຝົນກ່ອນ ແລ້ວເຮືອນນ້ອງຝົນຫັ້ນແຫຼະ ແລ້ວກໍໃຫ້ເພິ່ນມາກົບເລີຍໂລດ ເພາະວ່າງົບກໍມີແລ້ວ ເຫັນເນາະ ງົບຄ່າສ້າງຫັ້ນແຫຼະ ໃຫ້ເພິ່ນມາເຮັດເລີຍ. ໃຫ້ງົບສັງສອກສັງສີບໍ່ມີກໍແລ້ວ ປູແລ້ວກໍປະແຫຼະ ຢຸດກ່ອນແມ່ນບໍ່? ໂດຍ. ຄັນບໍ່ມີກໍໃຫ້ນ້ອງພິນໄປຮັບຈ້າງບາດ ຈຳເປັນແລ້ວບາດ ຖ້າບໍ່ມີແທ້ໆເນາະ. ໂດຍ. ສັງກະສີກໍບໍ່ຫຼາຍປານໃດດອກ ປະມານ 6 ລ້ານ 7 ລ້ານນີ້ແຫຼະ. ເຂົ້າພັນສາ ເຂົ້າພັນສາຊິເປັນຫຍັງ? ເຮົາບໍ່ໄດ້ຖືພັນສາເດ້ເຈົ້າ. ເຈົ້າເຮັດຫຍັງກໍໄດ້ຕິ ແມ່ນບໍ່? ະເລີຍ. ເອົ້າ ເຂົ້າຊອຍເດ້ ມັນອັນ ບໍ່ແມ່ນເຮືອນເຮົາເດ້ ເຂົ້າຊອຍເດ້. ເຮັດເລີຍແຫຼະຊອຍ ແມ່ນບໍ່? ແມ່ນ. ພັນສອກພັນຊາພັນຫຍັງກໍຢ່າແຫຼະ. ພັນຊາກິນເຂົ້າບໍ່ໄດ້ບໍ່? ໄດ້ ບໍ່ເຄີຍເຮັດບໍ່? ເພາະວ່າເຮົາມັນໄດ້ ເພາະວ່າພະພຸດທະເຈົ້າເພິ່ນຫັ້ນ ເພິ່ນຖື ເພິ່ນເຂົ້າພັນຊາ ເພິ່ນຖືຍ້ອນຫຍັງ? ເພິ່ນຖື ເພິ່ນບໍ່ຢາກໄປຢຽບ ຈັກບໍ່? ເຂົ້ານ້ຳຕຳປາເພິ່ນ ເຂົ້ານ້ຳຕຳປາຂອງປະຊາຊົນ ຈັກບໍ່? ເພິ່ນເຮັດແລ້ວເພິ່ນບໍ່ຢາກໄປຢຽບ ເພາະວ່າເພິ່ນໄປເດ້ ທຸດົງ ເພິ່ນຊິໄປເລີຍເດ້. ໄປຊື່ໃດຫັ້ນແຫຼະ ໄປເລີຍ ຢຽບ ມັນຊິເປັນຜົນລະປູກຫຍັງຫັ້ນນະ. ເພິ່ນສົງສານ ເອີ້ນວ່າ ເພິ່ນກໍເລີຍບໍ່ໄປ ຄືເຮົານີ້ ເອົ້າ ເຂົ້າພັນສາເຮົາກໍໄປຄືເກົ່າ ຈັກບໍ່? ນີ້ ລາວນີ້ຊິຈຳສິນ ຈັກບໍ່? ລາວຊິຢູ່ ຄືວ່າຄັນວ່າຢູ່ປ່າກໍຢູ່ປ່າ ຈັກບໍ່? ຊິຢູ່ປ່າເລີຍ ບໍ່ໄດ້ໄປໃສແຫຼະ ປາກົດຢູ່ຫັ້ນແຫຼະ 3 ເດືອນ. ວຽດ 3 ເດືອນນັ້ນ ເພິ່ນຈຶ່ງອອກໄປ. ເພາະວ່າໝົດແລ້ວເດ້ ເຂົ້ານ້ຳຕຳປາເຂົາກ່ຽວໝົດແຫຼະ ຈັກບໍ່? ຜົນລະປູກ ເອີ້ນວ່າໝາກໄມ້ໝາກຕອກ. ຄືເຮົານະ ເຮົາກໍເຮັດເລີຍແຫຼະ ເພາະເປັນເຮືອນຊອຍເດ້ ກໍໄປຢຸດກໍແລ້ວແລ້ວເວີຍ ຢຸດເລີຍແລ້ວບາດນີ້ ນ້ອງພິນກໍບໍ່ໄດ້ແລ້ວ. ປີໜ້າເພິ່ນມາໃໝ່ວ່າເສັດ ເຂົ້າພັນສາເຮັດບໍ່ໄດ້ນີ້ ປີໜ້າມາໃໝ່ແລ້ວເດ້ ກິນຮຽບຮ້ອຍແລ້ວ. ນອນເຮືອນຄົວເລີຍແລ້ວບັດນີ້ ແລ້ວເລີຍແລ້ວ ແນວນີ້ແຫຼະ. ອ້າຍກໍຊິມາມອບເງິນໃຫ້ແຫຼະ 16 ລ້ານ ເພາະວ່າມັນບໍ່ມີເດ້ຜູ້ຊ່ອຍ ຮອດມື້ນັ້ນເນາະ. ໂດຍ ເພິ່ນລືມແລ້ວ ລືມນ້ອງພິນ 3 ເດືອນພຸ້ນ ຈັ່ງແວະມາຫາເດ້. ເຮັດໄດ້ ບໍ່ເປັນຫຍັງດອກ. ຕົວໃດມັນດີນະ ອັນໃດເຮົາມັນວ່າມັນດີແລ້ວ ກໍມັນດີໂລດນະ ເຈົ້າບໍ່? ອັນໃດມັນບໍ່ດີເຮົາກໍຢ່າເຮັດ ພະພຸດທະເຈົ້າເພິ່ນສອນເດ້. ຮະ ຜູ້ຊ່ວຍ ເອື້ອຍນີ້ບໍ່ຜູ້ຊ່ວຍ. ບັດຍາມຂຶ້ນກໍໂພນ ຜູ້ດີງາມແຫຼະ. ບໍ່ແມ່ນຊິແລ້ວມື້ ບໍ່ຄືເຈົ້າໄດ້ແລ້ວໄວ ເຈົ້າບໍ່? ບໍ່ເຖິງເດືອນ. ແມ່ນ້ອງພິນນີ້ຊິດັນດົນໆ ເພາະວ່າງົບມັນມາເທື່ອລະໜ້ອຍເດ້. ບໍ່ມີງົບ ພີ່ນ້ອງເອີຍເນາະ. ຄືນນີ້ກະດີແຕ່ມີພໍ່ແບະແມ່ທວນເພິ່ນສົ່ງມາ ສົ່ງເງິນມາ ພີ່ນ້ອງເອີຍເນາະ. ຄັນບໍ່ກະຍັງແຕ່ໄດ້ແຕ່ 10 ລ້ານ 10 ລ້ານກະໃຫ້ແດງຍໍເລີຍ. ຍໍແລ້ວເພິ່ນຊິເອົາສ່ຳໃດພຽງຍໍ ກໍຊິມອບເງິນໃຫ້ເພິ່ນເທົ່ານັ້ນແຫຼະ ຖ້າເງິນບໍ່ພໍເດ້. ອັນນີ້ມັນພໍແລ້ວ ແຕ່ວ່າຖ້າບໍ່ມີສັງກະສີກໍໄດ້ເຈາະຄືເກົ່າຫັ້ນແຫຼະ. ບໍ່ມີສັງກະສີ ບໍ່ມີໄມ້ເຊື້ອລາ ກໍເຮັດເທື່ອເລັກເທື່ອນ້ອຍໄປເນາະ ແບບໃຈເຢັນໆຫັ້ນນະ. ຊິໃຫ້ມັນແລ້ວບາດດຽວກໍຍາກ ຄືນ້ອງຈັນທະນານີ້ມັນ ເພາະວ່າພະອາຈານເພິ່ນເດ້ ເພິ່ນຊິຮັບໝົດຫັ້ນນະ. ຖ້າບໍ່ມີຜູ້ຊ່ອຍເພິ່ນກໍຊິຮັບໝົດເລີຍ ເຈົ້າບໍ່? ກໍງ່າຍແດ່ ຄືວ່າມີຜູ້ໃຫຍ່ຜູ້ດຽວນະ. ນີ້ນ້ອງພິນນີ້ມີພໍ່ບຸນທົງຕອນນີ້ຊ່ອຍ ແລ້ວກະເອື້ອຍທິບ ແລ້ວກະແມ່ທວນ ພໍ່ແບະເດີ. ໂດຍ ຕອນນີ້ຊ່ອຍຕອນນີ້ໄດ໋. ໂອ້ຍ ຈຳບໍ່ວ່ານີ້ອອກມາກະ ເອົານັ້ນຕິ ເອົາກະຕ່າ ຫຼືວ່າກະຄຸພຸ້ນເດ້. ເຫັນບໍ່ ກະຄຸອັນ ກະຄຸມັນແຕກະ ຫວຽດ ບັດຫວຽດມາກະໄປຂາຍໃຫ້ເລີຍ ໃຫ້ຫວຽດເລີຍໂລດ. ມັນໜັກເກີນເດ້. ໂອ້ຍ ໄດ້ໂລໜຶ່ງ ໄປຂາຍອັນໄດ້ຢູ່ປະມານ 1000 ຄັນໄປຊື້ນີ້ໄດ້ເປັນແສນ. ກໍຍັງດີເນາະ ແບບວ່າມັນ ເບິ່ງແຕ່ຍັງມັນຊື່ໃຊ້ ໃສ່ບໍ່ໄດ້ດອກ ມັນໝຽງແລ້ວ ມັນໝຽງ ໃສ່ບໍ່ໄດ້ແລ້ວ. ຕອກຖຽງໄຮ່ຖຽງນາກໍໄດ້ຢູ່. ຖຽງໄຮ່ຖຽງນາກໍຄ່ອຍຕອກແຫຼະ. ໄປເຮັດຖຽງນາກໍໄດ້ແລ້ວນີ້ ໄມ້ຍັງໄດ້ຢູ່ ຫຼືວ່າຕໍ່ເຕີມນີ້ກໍໄດ້ນີ້ ຕໍ່ເຕີມເຮືອນຄົວ ເຮືອນຄົວມັນກໍໝົດແລ້ວເດ້. ເຮັດລູກຕັ້ງຫັ້ນແຫຼະ ຖ້າມີໄມ້ເຊື້ອລາກໍແອ້ມ ຄັນບໍ່ກໍໄມ້ແປ້ນນີ້ແຫຼະ ຕົວໃດເປັນແປ້ນເຫຼືອກໍແອ້ມ. ກໍດີກວ່າບໍ່ມີເດ້ບາດນີ້ບໍ່. ເພາະນ້ອງນີ້ເດ້ ນ້ອງຈັນທະນາຍັງເຫຼືອແຕ່ນີ້ ນີ້ເຫຼືອເສດເຮືອນຄົວເດ້ພີ່ນ້ອງ. ຈັ່ງໃດຊິແຊດຖາມທາງພະອາຈານເພິ່ນ. ເຫຼືອແຕ່ມີແປ້ນ ມີເສັ້ນອັນນັ້ນ ມີເສັ້ນເດ້. ເຊັ່ນເອື້ອຍຢູ່ນີ້. ໂອ້ ເອົາໝົດ ໝົດບໍ່? ໝົດ. ໂອ້ ເພິ່ນໄປເຮັດຕຽງແມ່ນເດ້. ຄັນບໍ່ນີ້ກໍບໍ່ໝົດ. ໄອ້ລັງເອົາໃໝ່. ໝົດໄປເຮັດຕຽງບໍ່? ຮະ? ເຊັ່ນ ໄມ້ເຊັ່ນຈັກອັນບໍ່ ເຂົາເອົາ. ໂອ້ ທາງພະອາຈານເພິ່ນເອົາບໍ່? ແມ່ນ ລາວກໍວ່າໃຫ້ເຮັດຕຽງ. ຕ້ອງຄ່ອຍເຮັດຕຽງ. ເພິ່ນບອກວ່າໃຫ້ເຮັດຕຽງ. ນ້ອງກໍບໍ່ເຫັນຕອນ ພະອາຈານເພິ່ນແຫຼະເຮັດ ແຕ່ວ່າເພິ່ນວ່າເອົາໄມ້ນ້ອງພິນແຫຼະ ແຕ່ກໍໄລ່ເອົາແຕ່ເທົ່າໃດ ຈັກໂຕເອົາ. ເພິ່ນເອົາຈັກໂຕກໍນັບ ແລ້ວກັນ ເພາະຢ້ານບໍ່ພໍເດ້ ນ້ອງພິນ ແລ້ວກໍຈະຊື້ແທນເພິ່ນ ເພາະວ່າຕຽງຫັ້ນກະທາງພະອາຈານເພິ່ນໃຫ້ເຮັດ. ຈ້າງອ້າຍແດງເທົ່າໃດ? ບໍ່. ເບົາຊາຍບໍ່ຈ້າງ? ເປັນເງິນ ແຕ່ວ່າເຮັດຊ່ວຍບໍ່? ເປັນເງິນຕິບມາໃຫ້ ພະອາຈານໃຫ້ເທົ່າໃດ? 250,000 ບໍ່? ເລີຍໄປເຮັດຫັ້ນເລີຍ ກໍເລີຍຈ້າງເລີຍ ຈ້າງອ້າຍແດງ ເອົາເງິນພະອາຈານໃຫ້ຫັ້ນ ໃຫ້ຕິບເບົາຊາຍ. ບໍ່ ໃຫ້ສ້າງ ສ້າງຄ່າເຮັດຕຽງ 200,000. ໄດ້ອີກແລ້ວ. ເອົ້າ ນ້ອງພິນ ມີແຕ່ມາຂອບອົກຂອບໃຈນີ້ແຫຼະ ທາງຜູ້ໃຫຍ່ເພິ່ນ. ເພາະມີແຕ່ມື້ອື່ນ ມື້ຮືນເບິ່ງຊິຖາມຫາອ້າຍແດງເດີ. ໂດຍ. ຖາມຫາອ້າຍແດງແລ້ວກະ ໃສແມ່ ມານັ່ງນີ້. ນີ້ ຂອບອົກຂອບໃຈທາງແມ່ເພິ່ນນີ້ ເພິ່ນມອບເງິນມາໃຫ້. ລືມຊື່ແຫຼະ ອ້າຍລືມ. ຈັ່ງໃດອ້າຍບອກ. ນັ່ງຢູ່ໃສຊິນັ່ງ? ນັ່ງຢູ່ນີ້ກໍໄດ້. ໂອເຄ ນັ່ງຢູ່ເນາະ. ມີແຕ່ຂອບອົກຂອບໃຈເດີ ຂອບພະຄຸນຫັ້ນແຫຼະ. ເພິ່ນວ່າທາງລາວເຮົາກໍຂອບໃຈແຫຼະເນາະ. ໂດຍ ຂອບໃຈ. ຂໍຂອບຄຸນນີ້ກໍພາສາໄທ. ໂດຍ. ຈະລາເປັນຄົນລາວເດ້ເນາະ. ຖ້າວ່າ ໂດຍ ເອື້ອຍທິບນີ້ ເຈົ້າແມ່ທິບເຈີເນາະ. ໂດຍ. ເຈົ້າເຊີນຂອບຄຸນເດີ. ໂດຍ. ຖ້າວ່າທາງພໍ່ເພິ່ນນີ້ກໍເວົ້າລວມເລີຍກໍໄດ້ເນາະ ຂອບຄຸນຂອບໃຈຫັ້ນແຫຼະ. ໂດຍ. ທັງພໍ່ແບະແມ່ຖວນຢູ່ສະຫະລັດອາເມລິກາ ແລ້ວກະທັງເອື້ອຍທິບ ແລ້ວກະທັງພໍ່ບຸນທົງເພິ່ນເດີ. ໂດຍ. ພໍ່ບຸນທົງນີ້ຢູ່ລາວເຮົານີ້. ມີແຕ່ຝາກຄວາມຂອບໃຈເພິ່ນນັ້ນແຫຼະ ທີ່ເພິ່ນຊ່ອຍຄ່າສ້າງ ທັງພໍ່ແບະ ແມ່ຖວນ ຈັກບໍ່? ພໍ່ແບະ ໂດຍ. ພໍ່ແບະ ແມ່ຖວນ ແມ່ຖວນ. ເພິ່ນໂອນມາ 6 ລ້ານກີບເດີ. ໂດຍ. ຄ່າສ້າງ ຍິນບໍ່ແມ່? ມີແຕ່ຄ່ອຍເປັນຄ່ອຍໄປຫັ້ນແຫຼະເດີແມ່ເດີ. ໂດຍ. ມັນຊິໃຫ້ແລ້ວໄວຄືເຮືອນນ້ອງຈັນທະນາ ກໍເປັນໄປບໍ່ໄດ້ ຍິນບໍ່? ໂດຍ. ທາງລູກໆກໍຄ່ອຍພະຍາຍາມແຫຼະ. ນີ້ກໍບໍ່ຈັກອີ່ຫຍັງແຫຼະພີ່ນ້ອງເນາະ ຜູ້ຊ່ອຍນີ້ເຈັບຫົວກວ່າຜູ້ເຈົ້າຂອງເຮືອນ ໄດ້ຍິນບໍ່? ໂດຍ. ຜູ້ຫານີ້ແຫຼະ ເຈົ້າບໍ່? ເອື້ອຍເປັນສະພານບຸນນີ້. ໂດຍ. ຊ້ຳຊິຜູ້ໃຫຍ່ເພິ່ນຊິເຊື່ອໝັ້ນນີ້ ທາງອ້າຍເຈັບຫົວ ໂອ້ ເພາະເຮົາຕ້ອງໄດ້ເວົ້າໄດ້ວ່າເດ້. ໂດຍ. ຕ້ອງໄດ້ສຳພາດພວກນ້ອງນີ້ແຫຼະ ແລ້ວກະເພິ່ນກະຖາມເຮົາອີກ ເຈົ້າບໍ່ ວ່າ ໂດຍ ດີຫຼືບໍ່ດີ ຄອບຄົວນີ້ເປັນຈັ່ງໃດ ທາງພວກອ້າຍຕ້ອງຮັບໝົດນະ ໄປເບິ່ງໄປຫຍັງເດ້ ທຸກແທ້ບໍ່ ທຸກປອມບໍ່ເດ້. ໂດຍ. ເພິ່ນກະຢ້ານບໍ່ໝັ້ນໃຈຫັ້ນແຫຼະ. ໂດຍ. ຊ້ຳຊິໄດ້ເມຍນ້ອຍເດ້. ແມ່ນ. ບາງຄັ້ງຈົນນອນບໍ່ຫຼັບ ຄິດຫຼາຍນຳ ກົວພວກເຈົ້າເດ້ ຄິດວ່າ ໂອ້ຍ ອີ່ຕົນພວກເຈົ້ານີ້. ແມ່ນ. ພວກລູກໄປຊ່ອຍນີ້ ຄິດຫຼາຍ ເອີ້ນວ່າຢ້ານແຕ່ບໍ່ໄດ້. ໂດຍ. ສົມມຸດນີ້ແຫຼະ ມ້າງແລ້ວນີ້ ສົມມຸດເນາະ ບໍ່ມີນີ້ ອີ່ຕົນອີກ ບາດນີ້ຊິນອນຢູ່ໃສ ນະ ມ້າງແລ້ວເດ້ ບາດເຮືອນເກົ່າ ທາງບ່າວນົງຫັ້ນແຫຼະເນາະ. ຫາແຜ່ນບັດເອົາ. ຫາແຜ່ນບັດເອົາ. ໂດຍ. ປຽກກໍບໍ່ຈັກຊິເວົ້າເລີຍ ຢູ່ເລີຍນະ. ກໍດີກວ່າບໍ່ໄດ້ເຮັດເນາະ ເຮັດເທື່ອເລັກເທື່ອນ້ອຍແມ່ນບໍ່? ໂດຍ. ຈັ່ງແຫຼະ ມີແຕ່ຝາກຂອບອົກຂອບໃຈ ຂອບພະຄຸນເພິ່ນເດີແມ່ເດີ ກັບນັ້ນແຫຼະ ນ້ອງພິນ. ໂດຍ. ໂດຍ ເອົາ ນົບໜ້ອຍ. ຂອບບຸນຂອບຄຸນພໍ່ບຸນທົງ ແລະ ແມ່ທິບ ແລະ ພໍ່ແບະ ແລະ ແມ່ທວນ ທີ່ຊ່ອຍເຫຼືອຫຼານ. ຂໍໃຫ້ຊີວິດລາບລື່ນ ໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ບ່າວອານົງ ບ່າວຕຽງ ເບົາເມກ ເບົາເຈັບ ເບົາໂກ້ ແລະ ເບົາຕູນ ແລະ ທີມງານຫຼາຍໆຄົນນຳເດີ ສາທຸ. ໂດຍ. ບໍ່ປັນຊິເວົ້າໄດ້ດູ. ຮະ ເວົ້າພາສາເຈົ້າ ເອົ້າ ເຈົ້າເວົ້າພາສາເຈົ້າແຫຼະ. ປະຍາໃຫ້ອວຍພອນ. ໂອເຄ ເວົ້າໂລດ. ເຢະ ລັກປະຍາລາວ ລະດັກປະຍາໃຫ້ກັນກັບເງເຈົ້າ. ເພິ່ນກະພຽງເຮົາເວົ້າໄດ້ເນາະ. ເວົ້າເລີຍ. ເມື່ອໂຕຍໃຫ້ຕັນໃຕ້ປະຍາໃຫ້ ອວຍພອນ ເອົາໄປນັກທີ່ເກົ່າ. ຕ້ອງແອບເດ້ ຍິນບໍ່? ເພິ່ນກໍຢາກໄດ້ຄຳອວຍພອນຫັ້ນແຫຼະ ເພິ່ນບໍ່ໄດ້ຫຍັງດອກ ບໍ່ຢາກຂໍຫຍັງດອກ. ເພິ່ນຂອບໃຈເກີໂຕຍ. ຂອບໃຈລະເດົາ. ເອີ ເອົາ ເອີ ເອົາ. ນາຍຂອບໃຈທີ່ອວຍພອນຕະກະປາຍມາເນີກະໄປປະຍາໄປຈາໂຈມ. ໃບຕີເພິ່ນຊ່ວຍຄົນທຸກ. ເອີ ເອົາ ນອບ. ເອີ ແຕ່ກໍປະໄກຕິ ແຕ່ກໍຊົມເຊີຍຕິ. ຄວາມຮັກຄວາມແພງ ຍ້ອນໃນຫຍັງລະ ຍ້ອນເຮົາທຸກນະ ກໍເພິ່ນຮັກເພິ່ນແພງ ເພິ່ນນະຫ່ວງ ບັດເພິ່ນຊ່ວຍເພິ່ນໃຫ້ ປະນາຍນາງເປນາງປັນຍາລະຕິ ເຍະຕິ ກໍອີກກະກໍຈຳນັ້ນແຕ່ມາຕິ ອາໄປຊ່ວຍເຫຼືອຈຳ ຊ່ວຍຈຳເຫຼືອແກ່ຄົນທຸກຄົນຍາກໄປເອົາລະຕິ ຈະທຸກບຸນນຳ ໄປລະຕິ ເອີງຊົມເຊີຍຕິ ຕິມາໃຈຕິມາເກົາມາເກັງລະໄປ ແຕ່ຊ່ວຍຈອງອັນນັ້ນທຸກອັນນັ້ນຍາກ ແຕ່ຕິ ກະຍິງກະມາດກະທານຕິ ຕິຕັກມັນກໍກັນກະກັນຕິ ກັນກະກັນລະກະມາແປງມາໄປກະອີງກະມາຈີກະຕິ ທັນຄວາມຮັກຄວາມແພງ ຄວາມເກົາເອົາໄປລະຄວາມຮັກຄວາມແພງກະຈີບໍ່ຈີລະຕິ ຊ່າງມາກໍກັນມາກະກັນ ແຕ່ຄວາມຮັກຄວາມແພງ ແຕ່ຈະເຫັນດີ ຈະເຫັນດີແຕ່ຊົມເຊີຍ ແຕ່ໄປນາງເປົານາງເຈົ້າ ໄປນາງກະກອນ ນາງລະຊົມ ລະຄລິບລະສຳພາດກະລະຕິ ມາອຳໄກການ ມາອຳກະໄດກະມັງ ມາອຳຕັກກະຕັງອາແຈກ ຕິໄປລະຫິລະຫັດບາດງາມຕະລັງ ໄປລະຕິ ທາງອາມຫາເປນປະດອງຊ່ອງອາວ ຕິໄປລະຕິ ປະເປນປະປັນຍາ ຕິໄປໄປຕິ ມາອາມາໃຫ້ໄປລະປະລາຈະຕິ ປະຈະເນີ ມາອາມາຫາ ຊິງກະຕິ ມາຕັບປະໃຈຕິໄປ ອັນນັ້ນເປັນເອົາລະຕິ ປະເຣລຸກະໂຣກນະໄປລະຕິກະອີລະຊິ ກະຈີລະຕິ ມາເກວມາການະໄປລະມາອີກ ເຂົາຂອບໃຈບໍ່ກະເຕີຍ. ສາທຸ ສາທຸ. ສາທຸ. ບໍ່ເປັນແຕ່ຍັງຍາວເຕີບເນາະ. ເອີ ຈັ່ງຊັ້ນເດີ. ໂດຍ. ເອີ ກະແປເພິ່ນກະວ່າແນວໃດເພິ່ນ? ເພິ່ນກະເວົ້າວ່າ ພວກແມ່ພວກພໍ່ຫັ້ນຊ່ອຍເຫຼືອ ກະຍ້ອນວ່າ ຕັ້ງອາລີວ່າເຮົາທຸກຍາກ ເຮົາກະດີໃຈທີ່ເຂົາຊ່ອຍເຫຼືອ ແລະ ເຮົາອັນນັ້ນນະ ແບບວ່າເຮົາກະຮູ້ສຶກວ່າມີຄວາມສຸກໜ້ອຍໜຶ່ງແດ່. ດີໃຈເນາະ. ໂດຍ ດີໃຈ. ເພິ່ນກໍແປພາສາລາວບໍ່ໄດ້ຫຼາຍເນາະ. ໂດຍ. ນ້ອງປິນກໍບໍ່ເຂົ້າໃຈພາສາລາວຫຼາຍບັດນີ້. ໂດຍ. ໂອເຄ ນີ້ຈັ່ງຊັ້ນເດີ. ໂດຍ. ມີແຕ່ລໍຖ້າທາງອ້າຍແດງຫັ້ນແຫຼະ ມາມື້ໃດກະມື້ນັ້ນເຮັດເດີ. ໂດຍ. ມີແຕ່ລໍຖ້າເພິ່ນ ມີແຕ່ນີ້ແຫຼະ ເກັບມ້ຽນໄວ້ ໄມ້ໂຕໄມ້ເກົ່າຫັ້ນແຫຼະ ເອົາໄວ້ໄວ້ ເພິ່ນນະ ພີ່ນ້ອງເອີຍເນາະ ໄວ້ບ່ອນໃດມັນດີໆ. ບໍ່ເປັນ ບໍ່ເປັນກໍຊິເວົ້າ ມີແຕ່ກໍຢາກເວົ້າບໍ່ເປັນ. ບໍ່ຕິດອກ ເຮົາກະເກີດມາກະເວົ້າໄປແຕ່ພາສາແມ່ນບໍ່? ໂດຍ. ພາສາລາວກໍເວົ້າພາສາກາງນີ້ບໍ່ໄດ້ເພເນາະ ຢູ່ບ້ານຢູ່ບົນຢູ່ດອຍ ມີແຕ່ພາສາຊົນເຜົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຈັ່ງຊັ້ນເດີ. ໂດຍ. ເອົາ ສະບາຍດີ. ສະບາຍດີ. ໂດຍ. ໂອເຄ ພີ່ນ້ອງເນາະ ຄລິບນີ້ມັນກະຊິຈົບຄລິບນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຂໍຊິເຂົ້າໄປຫາທາງນ້ອງຈັນທະນາ ເພາະມີຂ່າວດີຄືກັນ ນ້ອງຈັນທະນາກະ ຫຼັງຈາກໄດ້ເຮືອນໄດ້ຊານແລ້ວກະມີຂ່າວດີມາອີກ ພີ່ນ້ອງເນາະ. ນ້ອງຈັນທະນາກະ ໃຫ້ຊິເຂົ້າໄປຫານ້ອງເພິ່ນວ່າຂ່າວດີຫຍັງ ກະລໍຕິດຕາມເບິ່ງໃນຄລິບຕໍ່ໄປເດີ ພີ່ນ້ອງເດີເນາະ. ເຂົ້າໄປຫານ້ອງຈັນທະນາກ່ອນຈັກໜ່ອຍ. ເອົາ ໂອເຄ ພີ່ນ້ອງເນາະ ຄລິບນີ້ມາລົງກະຊິຈົບຄລິບພຽງກ່ອນ ພໍ່ແມ່ພີ່ນ້ອງເນາະ. ວ່າຊິຄືບໜ້າໄປຮອດໃສ ທາງເຮືອນນ້ອງພິນ ກໍລໍເບິ່ງລໍຊົມເດີ ພີ່ນ້ອງເດີເນາະ. ທີ່ສຳຄັນ ບ່າວນົງກະຂອບໃຈ ຂອບພະຄຸນເນາະ ທາງຜູ້ໃຫຍ່ໃຈບຸນ ຖ້າບໍ່ມີຜູ້ໃຫຍ່ໃຈບຸນ ແລະ FC ທາງທີມງານ ແລະກະທາງຄອບຄົວນ້ອງພິນ ກະບໍ່ມີໃນມື້ນີ້ເນາະ. ຖ້າວ່າບໍ່ມີຜູ້ໃຫຍ່ຊັບພອດເນາະ ເຮັດເຮືອນເຮັດຊານ ກະບ່າວນົງກະບໍ່ມີ ມີແຕ່ມາຖ່າຍເປັນສະພານບຸນໃຫ້ຊື່ໆນີ້ເນາະ. ບໍ່ມີເງິນມີຄຳຄືກັນ ແຕ່ວ່າຈິດໃຈຢາກຊ່ອຍເຫຼືອນ້ອງເພິ່ນ ກໍຄືການຖ່າຍທຳ ຖ່າຍທອດໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ. ຊ່ອຍກັນຄົນລະເລັກລະນ້ອຍກະຍິ່ງດີເນາະ. ຄົນລາວຄືກັນເນາະ ກະຄົນທຸກຄົນຍາກລຳບາກ ຫຼາຍພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ມາລຸງກະຊິຈົບຄລິບນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກະຂອບພະຄຸນທັງພໍ່ແບະແມ່ທວນເດີເນາະ ຢູ່ສະຫະລັດອາເມລິກາ ແລ້ວກະທັງເອື້ອຍທິບ ແລ້ວກະທັງພໍ່ບຸນທົງພີ່ນ້ອງເນາະ. ກະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມີໂສດ ໂທດຮ້າຍຢ່າມາບຽດບຽນ ສະເໜີດກັນໄດ້ຢ່າໄດ້ມາໃກ້ເດີ ທັງພໍ່ທັງແມ່ ທັງເອື້ອຍ ທັງເໝິດສູ່ຜູ້ສູ່ຄົນເວີຍເນາະ ພ້ອມຄອບພ້ອມຄົວ ສາທຸພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.